ສະບາຍດີພີ່ນ້ອງ, ມື້ນີ້ຢູ່ທີ່ບ້ານດົງ ຢູ່ກັບສີ່ອ້າຍ ອ້າຍກຶມ ແລ້ວກະອ້າຍທອງ ມາຈາກສຸກົນນະຄອນ ເອີຍ ເວົ້າຜິດ. ມື້ນີ້ພາອ້າຍທອງມາຫຼິ້ນຢູ່ຫໍພິພິທະພັນບ້ານດົງ ເອີ້ນຫໍພິພິທະພັນຫຍັງເກາະ ສະແດງກ່ຽວກັບທະຫານເນາະ 719 719 ເນາະ ມູນເຊື້ອ ບ້ານໂຮບລຳເຊີນ ຢູ່ບ້ານດົງນີ້ແຫຼະ. ຍຸງວ່າຊິເຮັດຄລິບແຕ່ດົນແຫຼະ ກ່ຽວກັບບ້ານໂຮບລຳເຊີນ ແຕ່ວ່າຍັງບໍ່ມີໂອກາດເຮັດ ກໍເລີຍໄດ້ມາມື້ນີ້ ກໍເລີຍໄດ້ເຮັດຊະ ໃຫ້ຫຼາຍໆຄົນໄດ້ເບິ່ງນຳວ່າຢູ່ບ້ານດົງເປັນແນວໃດ. ດຽວຍຸງຊິພາເກັບບັນຍາກາດເລັກໆນ້ອຍໆໃຫ້ເບິ່ງ ວ່າຢູ່ຫໍພິພິທະພັນນີ້ມີຫຍັງແດ່ວາງສະແດງ. ໄປ. ອັນນີ້ຄືບັນຍາກາດຢູ່ນອກ ຢູ່ທາງເດີ່ນຢູ່ນອກ ຊິມີລົດອີ່ຫຍັງແຫຼະ ລົດຕັງລົດຊາອີ່ຫຍັງແຫຼະ ນີ້ຫຼາຍໆ ໂອ້ ລົດ ມີລູກລະເບີດອີກ ແລ້ວກະຍົນທີ່ຊາກຍົນຕົກຫັ້ນນະ ແຕ່ເກົ່າ. ວ້າວ. ຊາກຍົນ ຊາກຄືຫຍັງ? ຊາກຍົນ ຊາກຍົນ ຢູ່ໄທ ຊາກເຄື່ອງບິນ. ອັນນີ້ເອື້ອຍຮັກມາແຕ່ສະກົນນະຄອນ. ທາງເຂົ້າ ຊິພາເຂົ້າໄປຊົມຢູ່ໃນ ນີ້ຄືບ່ອນທີ່ເສຍປີ້ ເສຍປີ້ໝ່ອງຂາເຂົ້າ ຄົນລະ 10,000 ກີບ ປະມານນີ້ແຫຼະ. ບໍ່ເຄີຍເຂົ້າໄປ ເອົາບ້ານ ເປັນຫຍັງເຂົ້າໄປອະນຸນະ ປະຕູໄຊນະ ບໍ່ໄປ ອັນຊຸມມານະ ມີແຕ່ໄທບ້ານນອກວ່າຊັ້ນ. ນີ້ເຂົ້າມາກໍຊິເຈີສາມທ່ານ ຍຸງບໍ່ຮູ້ປະຫວັດເລີຍວ່າສາມທ່ານເປັນໃຜແດ່ນີ້ ປະຫວັດ ປະຫວັດ ບໍ່ ຢູ່ນີ້ບໍ່ມີປະຫວັດ. ເບິ່ງດູວ່າເຂົາເພິ່ນຂຽນຫຍັງແດ່ ບໍ່ມີປະຫວັດເນາະ ຄັນມີປະຫວັດຄືຊິດີເນາະ ເພາະຍຸງກໍບໍ່ຮູ້ວ່າ ອັນນີ້ ຂຽນປະຫວັດເນາະ. ອັນນີ້ບໍ່ແມ່ນສາມທ່ານ ໝາຍຄວາມວ່າໃຫ້ຮູ້ວ່າມີຫວຽດນາມ ລາວ ແລ້ວກໍຜູ້ຍິງເຮົາກໍມີບົດບາດໃນການເຮັດ ສົງຄາມເນາະ ຜູ້ຍິງນີ້ລຳລຽງ ທະຫານ ລູກປືນ ມີຫຍັງ ແລ້ວກໍເຂົາເອີ້ນວ່າສານເອກະສານຕ່າງໆເນາະ ແມ່ນ ມີສ່ວນຮ່ວມ ມີບົດບາດໃນການເຮັດສົງຄາມ. ຄືສັງເກດຢູ່ເທິງມັນຈະມີທຸງລາວກັບທຸງຫວຽດ ທຸງລາວກັບທຸງຫວຽດ ອັນນີ້ທະຫານຫວຽດ ແມ່ນໆ ແລ້ວກໍຊິມີຮູບແບບວ່າຄືແກະສະຫຼັກນີ້ແຫຼະ ແຕ່ບໍ່ແມ່ນແກະສະຫຼັກດອກ ແບບວ່າພາບເກົ່າໆທີ່ແບບສະໄໝສົງຄາມຫັ້ນນະ. ຈະມີອາລິງບໍ່ ໃກ້ຢູ່ນີ້ ແມ່ນ ດຽວນີ້ເພິ່ນບໍ່ຢູ່ລະ ຫຼືວ່າເພິ່ນປະຈຳແຕ່ວັນຈັນຫາສຸກຕິ ແຕ່ວ່າມັນຈະມີເນາະ ຈະມີໄກແບບອະທິບາຍຕ່າງໆ ມາແຕ່ກ່ອນຈະມີອາລິງເປັນຄົນໄປໄກ ໄກອະທິບາຍກ່ຽວກັບ ອາລິງ ນີ້ ຈະເປັນຮູບກ່ຽວກັບສົງຄາມແຕ່ກ່ອນ ຈະມີຍິງເປັນໄກ ແມ່ນ ຍັງບໍ່ແມ່ນນັ່ງກິນເຂົ້າ ຮູບແຕ່ສະໄໝສົງຄາມ ເອີຍ ສາວໆ ມາປົດປ່ອຍເລັວ ການເຄື່ອນທັບທາງຍົນ ນີ້ຮູບພາບ ກໍມັນກໍຊິມີຮູບເກົ່າໆແຫຼະ ແລ້ວກໍລາຍລະອຽດຕ່າງໆກ່ຽວກັບພາບ. ນີ້ກໍຄືອັນລະເບີດ ຊິແມ່ນລະເບີດຕັ້ງແຕ່ສະໄໝສົງຄາມ ລະເບີດປະເພດຕ່າງໆ ຂອງທະຫານແທ້ໆເລີຍ. ດຽວຈັ່ງໃດຊິມີບ່ອນເຂົາເຮັດໃຫ້ເຫັນເລີຍວ່າສົງຄາມມັນເກີດແນວໃດ ຈຸດທີ່ເຮົາຢູ່ນີ້ເລີຍ. ບ້ານໂຮບລຳເຊີນ 719 ເນາະ ເອີ້ນ. ຫ້ອງນີ້ກໍຊິວາງສະແດງຮູບຕ່າງໆ ຫຼາຍໆຢ່າງ. ເອົາ ຍັງຢູ່ຫວາ? ເອົາ ນີ້ລູກລະເບີດ. ອັນນີ້ເຂົາເອີ້ນວ່າຫຍັງ ອຸປະກອນທະຫານແຕ່ເກົ່າ ເຕົ້ານ້ຳດື່ມ ມີຖ້ວຍ ມີໝໍ້ ຕັ້ງແຕ່ສະໄໝສົງຄາມ. ແມ່ນ ຕິກໃສ່ນ້ຳ. ໂດຍທີ່ບ້ານມີແບບໃໝ່ ແບບໃໝ່. ອັນນີ້ໝໍ້ໄຫບໍ່? ໝໍ້ໄຫ. ແມ່ນ. ອັນນີ້ແມ່ນ ຄືຊິແມ່ນອຸປະກອນການແພດເນາະ ກ່ຽວກັບທະຫານແຕ່ເກົ່າ. ແມ່ນ ພະຍາບານ. ອັນໃດທີ່ຄຸນໝໍເຄີຍໃຊ້? ຄີມຄີບ. ກະ ແຕ່ມັນກະໄດ້ໃຊ້ທຸກຢ່າງ ຕ່າງແຕ່ວ່າຍຸກນີ້ມັນກະຊິປ່ຽນແປງໜ້ອຍໜຶ່ງ ປ່ຽນແປງໜ້ອຍໜຶ່ງ. ເວົ້າ ແມ່ນ ອັນອຸປະກອນຕ່າງໆ ຄ້າຍໆກັນ. ສະແດງວ່າຄຸນໝໍກໍຍັງມີໝວກບໍ່ຄະ ຕອນນີ້ ເຄື່ອງແບບ? ອັນນີ້ມັນເປັນຊຸດແພດຂອງທະຫານ ທະຫານ. ອັນນີ້ຮຽກວ່າແພດທະຫານ ແພດທະຫານ ອາໄສແຕ່ມັນເປັນຊຸດທະຫານ ແຕ່ວ່າບໍ່ມີຊຸດຂາວ ມັນຊິເດັ່ນຢູ່ເດ້ຊຸດຂາວ ຕັ້ງແຕ່ອາໄສເປັນສັນຍະລັກເອົາ ສັນຍະລັກເປັນແພດ. ຖ້າໃຜຢູ່ແພດນີ້ ທະຫານບໍ່ມີສິດຂ້າຍິງນະ. ບໍ່ມີ. ບໍ່ມີສິດ. ແຕ່ວ່າເປັນແຕ່ຂ້າຕົວເຈົ້າຜິດຕໍ່ ເອີ້ນວ່າອະນຸສັນຍາ ອະນຸສັນຍາ. ເພາະວ່າ ວ່າຊິສົ່ງໝໍຢູ່ໄປຢູ່ແພດທະຫານ. ເຄື່ອງໃຊ້ຜູ້ນຳແຕ່ເກົ່າເນາະ ມີຊຸດ ໝວກ ກະເປົາ ປືນ ແລ້ວກະກ້ອງ. ອັນນີ້ຊຸດເຮັດວຽກ ຊຸດເຮັດວຽກ ຊຸດອອກລົບແບບນີ້ ຊຸດອອກສະໜາມ. ນີ້ເປັນທ່ານໄກສອນ ທ່ານໄກສອນ ພົມວິຫານ ມາຢ້ຽມຢາມທະຫານຫວຽດນາມ ຮູບເກົ່າໆ ຫາເບິ່ງໄດ້ຍາກເດ້ ມີແຕ່ຢູ່ນີ້ແຫຼະວາງສະແດງ. ຮູບກອງທັບປົດປ່ອຍປະຊາຊົນລາວ. ອ້າວ ເກັບພາບເດີ ເກັບໄດ້ເດີ ເກັບພາບເດີ. ນີ້ກໍຊິເຮັດອັນການຈຳລອງ ກ່ຽວກັບການປຶກສາຫາລືນຳວຽກງານສົງຄາມຕ່າງໆ. ຍອມ ນັ່ງບໍ່ໄດ້ ບໍ່ກ້ານັ່ງ ຢ້ານຫັກ. ຫ້າມຂຶ້ນຢຽບ. ພິມດີດ ພິມດີດ ອະດີດເດ້ນີ້ ພິມດີດເດ້ນີ້ ບໍ່ແມ່ນວ່າຫາຍາກເດ້ນີ້. ລົດຖີບນີ້ກໍຫາຍາກເນາະ ກາແຂ້ບໍ່? ລຸ້ນນີ້ລຸ້ນລົດບຶກ ເອົາມາທາເດັດ. ລະເບີດ ອັນນີ້ເປັນລະເບີດໃນສະໄໝສົງຄາມ ແມ່ນ RPG ມາເບິ່ງ RPG. ຂອງແທ້. ດູລູກມັນ. ຂອງແທ້ໃນສະໄໝສົງຄາມ. ຕົວນີ້ນີ້ ຕົວນີ້ນີ້ ຕົວນີ້ ຕົວເລັກ ຕົວນັ້ນແຫຼະນະ. ລາວມີອາວຸດ ແບບລະເບີດໄດ້ງານຂອງມັນ ທັນສະໄໝ ລາວນັ້ນອາໄສຕີເຂົາ ເອົາປືນເຂົາຊື່ໆ ອາໄສການເຂົາ ເອົາປືນເຂົາມາຊື່ໆ ເຂົ້າມາມັນກໍເຕັມເລີຍ ເຂົ້າມາ ຈຶ່ງແພ້ສາມປະເທດ ຈຶ່ງສູ້ໄດ້. ອັນນີ້ຈະເປັນເຄື່ອງສື່ສານ ນີ້ ເຄື່ອງສື່ສານແຕ່ສະໄໝສົງຄາມ ປັບຄື້ນໄປຕາມນີ້ແຫຼະ. ຍຸງກໍບໍ່ຮູ້ດອກວ່າວິທີໃຊ້ແນວໃດ. ມັນຈຶ່ງລວມກັນໄດ້ທີ່ນີ້. ແມ່ນ ຄືສຳໂຄສະນາເນາະ ເພາະແຕ່ລາວເທົ່ານັ້ນ. ອັນນີ້ຄືສະຖານ ວິທະຍຸ ວິທະຍຸ. ອ້າຍ ປືນຫຍັງນີ້ອ້າຍ? ໄຣເຟິນ. ຫື ແມ່ນບໍ່? ແລ້ວບໍ່? ເອີ້ນອັນນັ້ນແລ້ວ. ຄັນແມ່ນອັນນັ້ນ ເຮົາກໍແມ່ນ ຊຸມຍິງເນາະ ໄຣເຟິນບໍ່? ອີຫຍັງກໍ ບ້ານເຂົາກໍເອີ້ນໄຣເຟິນ. ປືນຄູ່ມື້ນີ້ນະ ໄຣເຟິນຫຍັງ? ປືນຊອງ ຍິງໄກໆຫັ້ນນະ ໄຣເຟິນລະ. ໄຣເຟິນ. ສະໄນເປີ. ສະໄນເປີ ຊື່ຜູ້ຍິງ. ເອີ້ນແບບນີ້ເລີຍ. ໄຣເຟິນຈະຕິດກ້ອງນະ. ບໍ່ຕິດກ້ອງກໍເອີ້ນໄຣເຟິນ. ມັນຍຸກເກົ່າເນາະ ມັນ ສະໄນເປີແຕ່ສະໄໝແຕ່ກີ້. ແມ່ນ. ດຽວນີ້ມັນເປັນ ໄຣເຟິນ. ນີ້ເຊລະນອງ ປົດປ່ອຍປະຊາຊົນກຳລັງເຄື່ອນທັບຂ້າມເຊລະນອງ. ຍຸກນັ້ນເນາະ. ແມ່ນໆ ນີ້ລະ ນີ້ລະ ແສງໄປນອນຢູ່ໃນນີ້ລະ. ສະໄໝນີ້ເຂົາກໍຂົນອາວຸດຂ້າມໄປນະ. ກາດໜ້າໃໝ່. ອັນນີ້ ເມືອງລາວເຮົາແຫຼະ ຕອນສົງຄາມກໍບໍ່ໃຊ້ອັນນັ້ນ ມີແຕ່ປືນນີ້ ປືນນີ້ ອາກາກັບ CKK ສ່ວນຫຼາຍເປັນ M16 ບໍ່ມີເນາະ. M16 ເປັນປືນສັດຕູ ສັດຕູເນາະ ເຂົາບໍ່ໃຊ້ ໄດ້ມາກໍບໍ່ໃຊ້ແມ່ນບໍ່? ແມ່ນ ໄດ້ມາກໍບໍ່ໃຊ້. ບາງຄົນບໍ່ຮູ້ວ່າແມ່ນຫຍັງ ກະສອບລູກປືນອັນນີ້ ທີ່ເຂົາມາເຮັດ ທີ່ເຂົາມາເຮັດອັນແກັດກະແຈດຽວນີ້ຫະ. ແມ່ນ ແກັດລູກປືນອັນນີ້ ແກັດລູກປືນ. ປົກກະຕິອັນນີ້ມັນຊິໃສ່ລູກປືນ. ໃສ່ລູກປືນໂດຍສະເພາະ. ແມ່ນ ລູກປືນເປັນແພັກ ເປັນແພັກ ເປັນຊິ້ນ ເປັນຊິ້ນຍາວໆ. ເປັນກ້ອນຍາວໆ. ໝວກ ປືນທີ່ແບບຍຶດໄດ້ແລ້ວນີ້ນະ ແບບຕົວຢ່າງຍິງເຂົາ. ແມ່ນໆ ນີ້ເອີ້ນວ່າ M16 ບໍ່? M16 ເນາະ. ແມ່ນ ຂອງອາເມລິກາ. ອັນນີ້ປືນ ແມ່ນຫຍັງເຂົາເອີ້ນ ລູກໃຫຍ່ໆ ລູກສະຕັອກ ລູກສະຕັອກວະ ໃຫຍ່ໆ. ບ້ານເຮົາເອີ້ນສະຕັອກ ລູກນ້ອຍໆ ເດ້ ລູກມັນ ໃສ່ ຍິງຖືລູກ. ອັນນີ້ມິນນີ້ ອັນນີ້ບໍ່ຢຽບ ອັນນີ້ເວລາຢຽບກັບລະເບີດ ກັບລະເບີດເນາະ. ຕອນນີ້ຄລາສສິກ ທຽບເຖິງຊາກ ອັນນີ້ແຜ່ນດິນ ຊາຍຊົນແມ່ນ້ຳໂຂງ. ເທື່ອລະລູກ. ປາ ປືນນີ້ຂອງແທ້ເລີຍເນາະ ລຸ້ນເກົ່າກຶກ. ແທ້ໄໝ? ອະທິບາຍປືນໃຫ້ແດ່ ເຈົ້າຜູ້ປືນ. ອ້າວ ອະທິບາຍບໍ່ຖືກເດ້ສະ. ບໍ່ເປັນຫຍັງ ເພາະວ່າຄລິບຂ້ອຍມັນໄຮ້ສາລະຢູ່ແລ້ວ ແຕ່ກໍມີສາລະໜ້ອຍໜຶ່ງ. ອັນນີ້ຄື ທ່ານກີ້ຢູ່ ປປລ ປລ ກກມ ເມືອງນອງ. ອັນທ່ານຮູ້ຫຍັງແດ່ກ່ຽວກັບປືນ ອະທິບາຍໃຫ້ FC ຂ້ອຍເບິ່ງແດ່. ບໍ່ຮູ້ປືນ. ມົ້ວໆໄປເລີຍກໍໄດ້. ມົ້ວໆຫວາ? ອັນນີ້ຄືປືນຫຍັງຮູ້ບໍ່ກີ້? ຊື່ປືນຮູ້ບໍ່? ຊື່ປືນ ໜ້າຈະເປັນປືນຫຍັງນີ້? ຄັນເບິ່ງໃນນີ້ມັນຈະອອກ CKC ລຸ້ນເກົ່າ. ປືນສະເກາະ. ຂ້ອຍວ່າ 1431 143 D9 ຂ້ອຍອ່ານຢູ່ຫັ້ນ. ອັນນັ້ນບ້ານເຮົາເອີ້ນສະເກາະ ອັນນີ້ນະ. ສະເກາະບໍ່? ຍິງໄດ້ເທື່ອລະລູກ? ບໍ່ ເນາະ ຮະ? ສາມສີ່ລູກໄດ້. ມັນມີອັນນັ້ນຢູ່ລຸ່ມ. ມີສົບ ມີສົບ. ແຕ່ວ່າ ນີ້ເປັນປືນກົນແນ່ນີ້ນະ. ຍິງຍົນບໍ່? ແມ່ນ ຍິງຍົນ ຍິງຍົນ ຍິງລັວນີ້ແຫຼະ. ຍິງລັວເນາະ. ແມ່ນໝໍນີ້ບໍ່ ອັນມີລູກໄຫຼເຂົ້າເປັນສາຍ. ອັນນີ້ບໍ່ ຄືແລມໂບ້ຍິງນະ ເປັນສາຍ. ນີ້ໄຫຼເຂົ້າເປັນສາຍໃນຮູນີ້ເລີຍ. CBP ລູກທອງ ລູກປືນຍິງຍົນແຫຼະນີ້ ເນາະ ມັນໄຫຼເນາະ. ມັນໄຫຼເຂົ້າຮູໄດ້ບໍ່ ຄືນ້ອຍ ໄດ້. ຄັນວ່າພາສາຣັດເຊຍກໍຄືປືນດາບ. ບໍ່ແມ່ນລູກອັນນີ້ ບໍ່ແມ່ນນ້ອງລູກນີ້. ບິນໄປ ປືນດາບ. ຖືວ່າໝົດລູກປືນເອົາດາບແທງເລີຍ. ຖື ອັນນີ້ລະກໍເປັນເອງກັນແບບ ສັດຕູມາໃກ້ໆ ປືນດາບ. ຮູ້ແລ້ວໝໍນີ້ ໝໍນີ້ກໍເຮັດໃສ່ໄດ້ດາບເດ້. ນີ້ມີດາບ. ຖືວ່າຂັ້ນຕອນສຸດທ້າຍເນາະ ໝົດລູກແລ້ວ ຕ້ອງເອົາຕົວນີ້ແທງ. ເອົາ ນີ້ກໍຊິ ແທງເລີຍເນາະ. ດາບປາຍປືນ. ເອົາຜູ້ທານ ຜູ້ທານນີ້ ເອົາປືນດາບ ແມ່ນ ໃຊ້ແທງ. ຕົວນີ້ອັນຕະລາຍ ປືນດາບ. ອັນນີ້ກໍຈະເປັນແຜນທີ່ທີ່ແບບວ່າຈຸດຕ່າງໆທີ່ມີສົງຄາມຕັ້ງແຕ່ເກົ່າ. ມາດາມເປີດໄຟໄດ້ເດີ ກໍບໍ່ຮູ້ໝ່ອງເປີດໄຟ. ແຮງເນາະ. ເຂົາເອີ້ນວ່າ ແມ່ນຫຍັງນີ້ ເຂົາເອີ້ນຫຍັງນີ້? ແຜນທີ່ຈຸດທີ່ແບບວ່າມີຈຸດທຳລາຍສົງຄາມ. ເອົາ ຂ້ອຍບໍ່ຮູ້ ອະທິບາຍຂ້ອຍຟັງແດ່. ເຂົາເອີ້ນວ່າຍຸດທະສາດ. ຍຸດທະສາດໃນການສູ້ຮົບ ຂອງລາວເຮົາແຕ່ເກົ່າເນາະ. ຍຸດທະສາດ ການສູ້ຮົບໃນການ ຄືລູກສອນນີ້ ຄືລູກສອນນີ້ ການຕີເຂົ້າມາແມ່ນບໍ່? ຮະ? ລູກສອນນີ້ນະ ລູກສອນຊີ້ນີ້ ລູກສອນຊີ້ນີ້ ເສັ້ນທາງ. ເສັ້ນທາງດຳເນີນ ແຜນເສັ້ນທາງລຳອຽງອາວຸດ ຍຸດໂທ ຢູ່ນີ້ໝົດ. ແຜນທີ່ວ່າເຮົາ ຫວຽດນັ້ນນີ້ນະ. ຢູ່ຫວຽດ. ຄັນສັດຕູຮູ້ຕົວນີ້ແລ້ວແມ່ນບໍ່ຊະນະເຮົາ. ສັດຕູຮູ້ຢູ່ນີ້ ແປວ່າເຂົາມາ ເຂົາຖິ້ມລະເບີດໃສ່ ເສັ້ນທາງລຳລຽງນັ້ນນີ້ນະ. ແຕ່ຕອນເຮົາຊິບຸກເນາະ ເສັ້ນທາງລຳລຽງ. ຕົວນີ້ເຂົາຖິ້ມລົງມາ. ເສັ້ນທາງລຳລຽງອາວຸດ ຂອງລາວບໍ່ ຫຼືຂອງເຂົາ? ຂອງຫວຽດກັບລາວ. ຫວຽດກັບລາວ. ສີແດງນີ້ເປັນລວມກັນເລີຍ. ນີ້ຄືລາວບາວ ມັນຊິຢູ່ນີ້ເນາະ ຄັນວ່ານ້ອງໆມັນຊິອອກມານີ້. ອັນນີ້ລາວ ມັນຊິໄດ້ ນີ້ລາວບາວ ແຕ່ຈຸດໃນເຊໂປນເຫັນບໍ່? ໃນເຊໂປນ. ບ້ານໃໝ່ ເປັນ ບ້ານໃຫຍ່ ເດ້ ບ້ານດົງ ນີ້ເດ້ ເຊໂປນ. ນີ້ບ້ານດົງ ເດ້ ບ້ານດົງເຮົາຢູ່ ຕົງນີ້ ເມືອງນີ້. ໝ່ອງທີ່ເປັນຈຸດສູນຂອງບັນທົບ 719 ຢູ່ນີ້ໝົດນີ້. ເຫັນບໍ່? ມັນຊິຖືກຖະຫຼົ່ມຫຼາຍກວ່າໝູ່ຢູ່ນີ້. ຕົງນີ້ທີ່ເຮົາຢູ່ ສອງຫຼາຍເລີຍ. ເມືອງພີນ ເມືອງພີນ ຢູ່ຜູ້ດຽວ ບໍ່ມີຫຍັງ ບໍ່ມີຫຍັງເລີຍ. ເພາະວ່າເວລາຕີ ເປັນກອງບັນຊາການທຸກຢ່າງມັນຢູ່ໃນນີ້ເນາະ. ມັນເປັນແຜນເນາະ ແຜນສູ້ຮົບແຕ່ເກົ່າ. ໜ້າຕີພ້ອມກັນເບິດ ນັ້ນຄືວ່າຄະຕິບ່ອນດຽວ. ອັນນີ້ແມ່ນຮູບ ພວກສັດຕູຕ້ອງຊົດໃຊ້ດ້ວຍຊີວິດຂອງຕົນເອງໃນສະໜາມຮົບ ບ້ານຮົບ ລຳເຊີນ 719. ອັນນີ້ຄືຮູບສັດຕູທີ່ເສຍຊີວິດເນາະ ໃນບ້ານຮົບ 719 ບ້ານຮົບລຳເຊີນ 719. ແມ່ນ ບ້ານຮົບນີ້ດັງເດ້ ດັງກ້ອງໄປທົ່ວໂລກ. ຈັບໄດ້ມີແຕ່ຄົນເຮົາເອງເບິດ ຈັບໄດ້ມີແຕ່ຄົນລາວກັບຫວຽດເບິດ. ຈັບຂ້າເສິກໄດ້. ເອົ້າ ທະຫານຮັບຈ້າງ ທະຫານຫຸ່ນ ທະຫານຮັບຈ້າງ ເອີ້ນວ່າທະຫານຫຸ່ນ. ເຂົາໃຫ້ຄົນລາວຂ້າຄົນລາວເອງ ຄົນລາວຂ້າຄົນລາວ ຄົນຫວຽດຂ້າຄົນຫວຽດກໍມີ. ໂອ້ຍ ຂ້ອຍຈ້າງເຈົ້າ 2 ລ້ານບາດ ຊິບໍ່ຂ້າ. ໄປເດີ ເອົາ ໄປ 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 ເບິ່ງເດີ ເນາະ ໄປ ໂດນໄດ້ເຫັນ ຮອດນະ ໂຊນສຸດທ້າຍເນາະ ສຸດທ້າຍແລ້ວ ໂຊນສຸດທ້າຍ ໂຊນສຸດທ້າຍ ໄກເລີຍ ໄກຕົວ ໄກຕົວ. ນີ້ມີແຕ່ພາບແບບພິເສດລວມ ສົງໄສຢູ່ໜ້ອຍໜຶ່ງວ່າ ຜ່ານມາ ນີ້ເປັນໂຊນສຸດທ້າຍ ກຳລັງສະແດງຮູບ. ມີຢູ່ແລ້ວ ຖ່າຍອອກມານະ ລວມມິດ ມີແຕ່ພາບແບບພິເສດ ລວມມິດ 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 ບ້ານລາວຫວຽດນາມ. ລວມມິດແບບພິເສດ ຮ່ວມມືຮອບດ້ານລາວຫວຽດ. ຮ່ວມມືບໍ່ນີ້? ແມ່ນ ຮ່ວມມືບໍ່ນີ້? ຮ່ວມມື ຮ່ວມມື ລາວຫວຽດນາມ. ແມ່ນ ຫວຽດນາມເປັນຈັ່ງຊັ້ນ ແບບສຳຫຼວດ ແລ້ວກໍເລີຍ ແລ້ວກໍເອີ້ນວ່າຕີຊ່ອຍເດ້ ມາຊ່ອຍເລີຍ. ທີ່ເອົາປະເທດລາວນີ້ເປັນສະໜາມລົບຂອງ ເພື່ອຊິເຂົ້າປະເທດ. ໃຜນີ້ຮະ? ຄົນນີ້ຄື ທ່ານໄກສອນນີ້ ທ່ານໄກສອນ. ແມ່ນ ທາງນີ້ຄື ອັນນີ້ທ່ານໄກສອນ ທ່ານໄກສອນ ທາງນີ້ຄື ພົນເອກ ພົນເອກ ກັບອັດຕະພາບ ວໍງຽນ ຫວຽດນາມ ວໍງຽນ ຢາກ ກຳມະການສູນກາງພັກຄອມມູນິດຫວຽດນາມ ຕາງໜ້າລັດຖະບານຫວຽດນາມ ມອບຫຼຽນໄຊໃຫ້ສະຫາຍໄກສອນ ພົມວິຫານ. ເພິ່ນມອບຫຼຽນໄຊໃຫ້ທ່ານໄກສອນ ເດືອນ 5. ໃຊ້ປີຄຣິສຕະສັກກະລາດ ຫຼາຍໜ້ອຍ. ທ່ານໂຮຈິມິນ ໄປສອນປະຫວັດສາດຢູ່ໄດ້ ແຕ່ວ່າຄົງໄປສອນປະຫວັດສາດ ໄປສອນຢູ່. ໂຊນນີ້ວາງສະແດງກ່ຽວກັບຮູບພາບຕ່າງໆ. ສະເທີນບົກສະເທີນນ້ຳບໍ່? ຕົວນີ້ເປັນລໍ້ເຫຼັກບໍ່? ລໍ້ເຫຼັກເບິດ. ຢາງມັນແປເບິດແລ້ວ. ແມ່ນເຂົາເອົາໄປຊົ່ງກິໂລຂາຍ. ຢາງ ບ້ານເຮົານະບໍ່ເຮີ້ຍ? ຢາງມັນອັນນັ້ນ ຢາງມັນ ເບິດແລ້ວ ຢາງມັນອອກເບິດແລ້ວ. ມັນຮ້ອນໄງ ມັນຕາກແດດຢູ່. ໂອ້ຍ 3 ປີກໍໄດ້ປ່ຽນແລ້ວ ຢາງລົດກໍ ອັນນີ້ 4 ປີເນາະ. ຢາງມັນບໍ່ມີລົມ ເປັນຢາງຮ້ອນໆ. ຢາງອອກມາແລ້ວ ໜ້າດຳຄັກ ຕາກແດດ. ນີ້ແຫຼະ ຍຸງກະເກັບພາບລວມໆ ກ່ຽວກັບຫໍພິພິທະພັນບ້ານດົງເນາະ ວາງສະແດງກ່ຽວກັບການທະຫານຢູ່ນີ້ແຫຼະ ບ້ານດົງ. ຖ້າໃຜສົນໃຈຢາກມາຊົມວ່າຫໍພິພິທະພັນຢູ່ໃນເປັນແນວໃດ ກະເຊີນມາໄດ້ເນາະ ຢູ່ບ້ານດົງເຮົານີ້ແຫຼະ. ຕິດຕາມຊົມວ່າຄລິບໜ້າຍຸງຊິຖ່າຍຫຍັງໃຫ້ເບິ່ງອີກ. ໃນຄລິບນີ້ຈົບພຽງເທົ່ານີ້ ເຈີກັນຄລິບໜ້າ ບາຍບາຍ.